ບາຍດີ, ນ້ອງມີຊື່ວ່າ ລັດດາພອນ ຄຳສະຫງວນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການພັນບາດແຜເນາະ. ກ່ອນອື່ນເຮົາຈະຕ້ອງໄປທັກທາຍຄົນເຈັບກ່ອນ. ສະບາຍດີ, ຊື່ຫຍັງແດ່? ໂອສີ. ໂອສີ, ອາຍຸຈັກປີເນາະ? 25 ປີ. ໂອ້ 25 ປີ. ເປັນຫຍັງມາເດ? ລົດລົ້ມແຂນຫັກ. ໂອ້ ລົດລົ້ມແຂນຫັກ, ຂໍອະນຸຍາດແດ່ເດີ. ນ້ອງເອງມີຊື່ວ່າ ນ້ອງມາພັນບາດແຜໃຫ້ເນາະ. ກ່ອນອື່ນນ້ອງຈະໄປກຽມອຸປະກອນກ່ອນ, ອ້າຍຖາມແປັບໜຶ່ງເດີ. ເມື່ອເຮົາມາຮອດນີ້ ເຮົາກໍຈະມາກຽມອຸປະກອນ. ກ່ອນທີ່ເຮົາຈະກຽມອຸປະກອນ ແມ່ນເຮົາຈະຕ້ອງເມືອໃຫ້ຄົບຫ້າຂັ້ນຕອນກ່ອນ. ອຸປະກອນທີ່ເຮົາຈະກຽມໄປຈະມີຊາມໝາກຖົ່ວ, ມີບັ້ງຍືດ ຫຼືວ່າຜ້າພັນແຜເນາະ, ແລ້ວກະມີອັງໂກນ, ແລ້ວກະຖົງມືສະອາດ, ແລ້ວກະມີຜ້າຕາດເຫຼັກເນາະ. ເມື່ອເຮົາກຽມອຸປະກອນຄົບຖ້ວນຮຽບຮ້ອຍແລ້ວ, ເຮົາກໍຈະຍົກໄປຫາຄົນເຈັບເລີຍ. ເຮົາມາຮອດແລ້ວ ເຮົາອາດຈະໄດ້ລ້າງມືດ້ວຍອັງໂກນອີກເທື່ອໜຶ່ງ ເພື່ອຄວາມສະອາດເນາະ ກ່ອນທີ່ຈະໃສ່ຖົງມື. ຖົງມືທີ່ຈະໃສ່ຈະແມ່ນຖົງມືສະອາດເນາະ. ໝໍຂໍອະນຸຍາດເດີ. ການພັນບາດແຜນີ້ ເຮົາມີຈຸດປະສົງຄື ເພື່ອຄ້ຳຈູນອະໄວຍະວະ ຫຼືວ່າກະດູກທີ່ຫັກຂອງອ້າຍເນາະ, ແລ້ວກະຊ່ວຍປ້ອງກັນການຊຶມຂອງເລືອດບໍລິເວນບາດແຜ, ແລ້ວກະຊ່ວຍປ້ອງກັນບໍ່ໃຫ້ເຊື້ອພະຍາດ ຫຼືວ່າແບັກທີເຣຍອີ່ຫຍັງຕ່າງໆ ເຂົ້າໄປໃນບາດແຜເນາະ. ເຊິ່ງ ເມື່ອເຮົາພັນບາດແຜຮຽບຮ້ອຍແລ້ວ ເຮົາກໍຈະມາປະເມີນຄົນເຈັບອີກເທື່ອໜຶ່ງເນາະ. ປະເມີນເບິ່ງປາຍມືຄົນເຈັບວ່າ ປາຍມືມີລັກສະນະສີກ່ຳແດ່ຫຼືບໍ່ ແລ້ວກະມີອາການຊາຫຼືບໍ່? ມີອາການຊາຢູ່ບໍ່ເດ? ບໍ່. ເຈັບຢູ່ບໍ່? ບໍ່. ລອງກະລິກນິ້ວໃຫ້ເບິ່ງແດ່. ບໍ່ແໜ້ນເນາະ. ໂດຍ ຄັນກັບບ້ານໄປນີ້ ພະຍາຍາມບໍ່ໃຫ້ບາດແຜຖືກນ້ຳ ຫຼືວ່າໃຊ້ມືຂ້າງນີ້ເຮັດວຽກໜັກ ຫຼືວ່າຍົກຂອງໜັກ ເພາະວ່າແຂນອ້າຍມີການບາດເຈັບເນາະ. ໂດຍ ເມື່ອມາຮອດ ແລ້ວກະກິນຢາຕາມທີ່ໝໍສັ່ງເດີ. ກິນອາຫານທີ່ມີປະໂຫຍດເນາະ. ໂດຍ ເມື່ອມາຮອດຈຸດນີ້ ການພັນບາດແຜຂອງເຮົາກໍຈົບພຽງສ່ຳນີ້. ໂດຍ ຂໍຂອບໃຈ.